ວັນທີ 8 ເມສາ 2025 ນີ້, ທາງຄະນະປະຕິບັດງານຊ່ວຍເຫຼືອຜູ້ປະສົບໄພແຜ່ນດິນໄຫວຂອງກອງທັບປະຊາຊົນລາວ ໄດ້ສຳເລັດການປະຕິບັດໜ້າທີ່ຢູ່ສະຫະພາບມຽນມາ ແລະ ເດີນທາງກັບຄືນເຖິງນະຄອນຫຼວງວຽງຈັນດ້ວຍຄວາມປອດໄພ. ຄະນະປະຕິບັດງານຊ່ວຍເຫຼືອຜູ້ປະສົບໄພແຜ່ນດິນໄຫວຂອງກອງທັບປະຊາຊົນລາວ, ເຊິ່ງນຳໂດຍພັນເອກ ປາດຖະໜາ ບຸດຕິຈັກ ຮອງຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ, ຄະນະກຳມະການຄຸ້ມຄອງໄພພິບັດກະຊວງປ້ອງກັນປະເທດ, ຜູ້ປະສານງານຄຸ້ມຄອງໄພພິບັດຂັ້ນສູນກາງ ພ້ອມດ້ວຍຄະນະ ໄດ້ສຳເລັດການປະຕິບັດໜ້າທີ່ຢູ່ທີ່ແຂວງເຈົ້າແຊຂອງເມືອງມອນດາເລ ສາທາລະນະລັດສະຫະພາບມຽນມາ ແລະ ເດີນທາງກັບເຖິງນະຄອນຫຼວງວຽງຈັນດ້ວຍຄວາມປອດໄພ, ເຊິ່ງຖືກຕ້ອນຮັບໂດຍພົນຈັດຕະວາ ບົວສິງ ອິນທະວົງ ຮອງຫົວໜ້າກົມໃຫຍ່ພະລາທິການກອງທັບ ພ້ອມດ້ວຍຄະນະນຳບັນດາກະຊວງ ແລະ ພະນັກງານນັກຮົບເຂົ້າຮ່ວມຕ້ອນຮັບຢ່າງອົບອຸ່ນ. ກ່ອນການເດີນທາງກັບມາເຖິງນະຄອນຫຼວງວຽງຈັນນີ້, ທາງຄະນະປະຕິບັດງານຊ່ວຍເຫຼືອຜູ້ປະສົບໄພແຜ່ນດິນໄຫວຂອງກອງທັບປະຊາຊົນລາວ ກໍໄດ້ມອບໂຕະ, ຕັ່ງ, ເຕັນ, ອຸປະກອນຮັບໃຊ້ພາກສະໜາມ ແລະ ເຄື່ອງໃຊ້ຈຳນວນໜຶ່ງ, ລວມມູນຄ່າທັງໝົດແມ່ນ 252 ລ້ານກີບ, ມອບໃຫ້ກັບທາງອົງການປົກຄອງຂອງເມືອງເຈົ້າແຊ ໂດຍການກ່າວມອບຂອງພັນເອກ ປາດຖະໜາ ບຸດຕິຈັກ. ພ້ອມນັ້ນ, ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຍັງໄດ້ມອບເຂົ້າສານຈຳນວນ 3 ໂຕນໃຫ້ແກ່ມຽນມາຕື່ມອີກ, ຕາງໜ້າກ່າວມອບໂດຍແມ່ນທ່ານ ບຸນພຽງ ຈັນທະວົງ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວປະຈຳມຽນມາ.